ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ວະຍະທຳມາສັງຂາຣາ ທຳໂມ ສັກກັດຈັງ ໂສຕະໂພຕິ. ຂໍນ້ອມໄຫວ້ຄຸນພະລັດຕະນະໄຕ, ຂໍໂອກາດພະສົງ ນັບຖືຮັກແພງຈົວເນນ ຕະຫຼອດຮອດອອກຕົນຍາດໂຍມເໝິດທຸກຜູ້ທຸກຄົນ. ຕໍ່ໄປເຮົາກໍຈະໄດ້ຟັງການກ່າວທຳມິກະຖາ ຕາມສົມຄວນເວລາອັນຈະເພິ່ງມີ. ກໍຂໍໃຫ້ພວກເຮົາໄດ້ນັ່ງຕາມສະບາຍໆ ບໍ່ນົບມືກໍໄດ້. ເມື່ອກີ້ນີ້ໄດ້ຍົກພາສາບາລີ ອັນເປັນຄຳທີ່ພະພຸດທະເຈົ້າເຮົາໃຊ້ໃນການເຜີຍແຜ່ພຸດທະສາສະໜາໃນຍຸກນັ້ນ ໃນຍຸກພຸດທະການ ເຊິ່ງພວກເຮົາມັກເອີ້ນວ່າພຸດທະພົດ ພາສາບາລີວ່າ ວະຍະທຳມາສັງຂາຣາ ສັງຂານທັງຫຼາຍເສື່ອມໄປ ມີຄວາມເສື່ອມໄປເປັນທຳມະດາ. ພະພຸດທະເຈົ້າເພິ່ນເວົ້າໄວ້ໃນມະຫາປະລິນິບພານະສູດ ໃນສ່ວນປັດຊິມະພຸດໂທວາດ ນີ້ ຢູ່ໃນພະໄຕປິດົກເຫຼັ້ມທີ 10 ເດີ ທີ່ພວກເຮົາມັກສູດກັນ ເປັນສ່ວນທ້າຍຂອງມະຫາປະລິນິບພານະສູດ. ອັນນີ້ເປັນຫຍັງຈຶ່ງເອົາໂຕນີ້ຂຶ້ນມາກ່າວ? ເພາະວ່າມັນຈະສິ້ນປີແລ້ວ. ສິ້ນປີນີ້ໝາຍເຖິງເຮົານັ້ນ ອາຍຸຂອງເຮົາຫຼາຍຂຶ້ນ, ສັງຂານຂອງເຮົາເສື່ອມໄປ. ນີ້ ບໍ່ແມ່ນວ່າຊິອັນນັ້ນເດ້ ບໍ່ແມ່ນວ່າຈະປຶງປັງຢູ່ຕະຫຼອດ ຄົນເຮົາ ທຸກສິ່ງທຸກຢ່າງເສື່ອມໄປ. ພະພຸດທະເຈົ້າເຮົາເພິ່ນວ່າ ວະຍະທຳມາສັງຂາຣາ ອັບປະມາເທນະສຳປາເທຖະ. ເຮົາທັງຫຼາຍຈົ່ງພາກັນເຮັດຄວາມບໍ່ປະໝາດ, ສ້າງຄວາມບໍ່ປະໝາດໃຫ້ມັນເຖິງ, ໃຫ້ມັນມີ. ເວົ້າເປັນພາສາບ້ານເຮົານະ ໃຫ້ຄິດສະເໝີວ່າ ໂອ້ ປີນີ້ຜ່ານໄປ ອີ່ຫຍັງນໍທີ່ເຮົາຍັງບໍ່ມີ? ບໍ່ວ່າຈະເປັນເລື່ອງພາຍນອກ, ເລື່ອງພາຍໃນ. ເລື່ອງພາຍນອກກໍວຽກໜ້າທີ່ການງານໂພຄະຊັບ, ເຮົາຍັງບໍ່ທັນມີເຮືອນ ກໍຮີບຫາເຮືອນ ເຮັດເຮືອນ ເຮັດເຮືອນເຮັດຊານ. ແຕ່ວ່າບໍ່ແມ່ນເວົ້າວ່າບໍ່ມີຜົວບໍ່ມີເມຍກໍຮີບຫາ ກໍບໍ່ເຖິງປານນັ້ນນະ. ໂພຄະຊັບ ເຮົາຍັງຂາດຍັງເຂີນອີ່ຫຍັງກໍພະຍາຍາມດຸໝັ່ນຂະຫຍັນ. ອັນນີ້ວຽກພາຍນອກ. ວຽກພາຍໃນ ຄວາມໂລບ ຄວາມໂກດ ຄວາມຫຼົງ ກິເລດຂອງເຮົາ ທີ່ຍັງລະບໍ່ໄດ້ ກໍຮີບຂົນຂວາຍ ຮີບພະຍາຍາມປະພຶດປະຕິບັດ. ນີ້ຊື່ວ່າເປັນຜູ້ບໍ່ປະໝາດ. ອັນທີ່ຈິງ ງານສະຫຼອງປີໃໝ່ ສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ສາກົນນີ້ ຖ້າແມ່ນເອົາຫຼັກທຳຄຳສອນທາງພຸດທະສາສະໜາໄປປະພຶດປະຕິບັດ ຄຳຄວນຢູ່ໃນໃຈ ຄິດອິນຕອງຢູ່ໃນໃຈນີ້ ໂອ້ ເປັນປະໂຫຍດຫຼາຍ. ເປັນປະໂຫຍດຫຼາຍ. ງານສິ້ນປີແຕ່ລະປີ ແຕ່ລະປີ ໃຫ້ເປັນບົດສະຫຼຸບກ່ຽວກັບຕົນເອງ. ເຮົາລະມີແຕ່ສະຫຼອງ ຈັກຊີວິດຈະເລີນຂຶ້ນ ຫຼືຈັກຊີວິດຊິຫຼຸບລົງ ກໍມີແຕ່ສະຫຼອງກັນຢ່າງດຽວ. ອັນນີ້ຖືວ່າບໍ່ຄ່ອຍເຂົ້າເປົ້າຕາມຫຼັກພຸດທະສາສະໜາປານໃດ. ນີ້ພະພຸດທະເຈົ້າເຮົາເພິ່ນເຕືອນຢູ່ເລື້ອຍ, ເຕືອນອອກຕົນຍາດໂຍມເຮົາກ່ຽວກັບການເວລາ, ກ່ຽວກັບອາຍຸ. ອາຍຸຂອງເຮົາຫຼາຍຂຶ້ນນີ້ບໍ່ແມ່ນວ່າດີໃດ໋, ບໍ່ແມ່ນວ່າດີ. ອາຍຸຫຼາຍຂຶ້ນນັ້ນສະແດງວ່າເຮົາຈະເຖິງພະຍາມັດຈຸລາດ. ປີນີ້ອາຍຸ 30 ກວ່າປີ 35 ປີ ສົມມຸດວ່າເນາະ ປີໜ້າກໍ 36 ປີຕໍ່ໄປກໍ 37 ປີຕໍ່ໄປກໍສູງຂຶ້ນ ຫຼາຍຂຶ້ນ ຫຼາຍຂຶ້ນ. ນັ້ນໝາຍເຖິງວ່າມັນເສື່ອມໄປ ນີ້ ອາຍຸສັງຂານມັນເສື່ອມໄປ ສະມັດຖະພາບຂອງຮ່າງກາຍເຮົາກໍຫຼຸດລົງ. ຢ່າຄິດວ່າຊິປຶງປັງຫັນມັ່ງໆຢູ່ຄືເກົ່າ ບໍ່ແມ່ນເດ້. ຈາກຄົນໜຸ່ມມັນກໍຈະກາຍເປັນຄົນເຖົ້າຄົນແກ່ ນີ້ ແນວທານເພິ່ນວ່າຄວາມແກ່ ມັນແກ່ຂຶ້ນແກ່ລົງ ຈາກເດັກນ້ອຍຊິແກ່ຂຶ້ນໄປຫາຜູ້ໃຫຍ່ ຈາກຜູ້ໃຫຍ່ຊິແກ່ລົງມາຫາຜູ້ເຖົ້າ ນີ້ ເໝືອນກັບຮວງເຂົ້າ ເໝືອນກັບປາຍໄມ້ໄຜ່ບາດ. ຮວງເຂົ້ານີ້ມັນ ອັນນັ້ນຕົ້ນເຂົ້າ ຖ້າເຮົາຜູ້ໃດເຮັດໄຮ່ເຮັດນາ ສັງເກດເບິ່ງ ມັນກໍຈະແຕກອັນນັ້ນ ແຕກຕົ້ນກ້າອອກມາ ງາມ ຢຽດຊື່ຂຶ້ນໄປ ພໍມານແຕກຮວງ ອອກຮວງກໍເລີ່ມກົ້ມເລີ່ມກອງ. ນີ້ຖ້າຜູ້ໃດສັງເກດ ກອງລົງ ກອງລົງ ຖ້າບໍ່ກ່ຽວກໍຫຍໍ້ ຫຍໍ້ລົງ ຫຍໍ້ລົງ ຈັກໜ້ອຍກໍຕິດດິນຄືເກົ່າ. ນີ້ ໄມ້ໄຜ່ໄມ້ຫຍັງໄຜ່ຄືກັນ ມັນແຕກໜໍ່ອອກມາແຕ່ບິດນີ້ ຊື່ຈະດຸດ ສູງຂຶ້ນ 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 ຈັກໜ້ອຍກໍກົງລົງແລ້ວບາດນີ້ນະ. ອັນນີ້ເພິ່ນວ່າແກ່ຂຶ້ນແກ່ລົງ ນີ້ ແກ່ຂຶ້ນແກ່ລົງນີ້ ຖ້າເຮົາຄິດເຫັນແບບນີ້ ເຮົາຈະເປັນຜູ້ບໍ່ປະໝາດ. ເຮົາຈະເປັນຜູ້ບໍ່ປະໝາດ. ເມື່ອເຮົາບໍ່ປະໝາດແລ້ວ ເຮັດກິດຈະການທຸກສິ່ງທຸກຢ່າງກໍຈະຈະເລີນຮຸ່ງເຮືອງ. ນີ້ຈະຈະເລີນຮຸ່ງເຮືອງ ຫາຢູ່ຫາກິນກໍຈະຕັ້ງໃຈ ບໍ່ໄດ້ເສຍເງິນເສຍຄຳໄປກັບການສະຫຼອງທີ່ບໍ່ມີສາລະປະໂຫຍດ. ຖ້າເຮົາຢາກເສີມມົງຄຸນ ເສີມມົງຄຸນໃຫ້ຊີວິດ ຫຼືເວົ້າເປັນພາສາບ້ານເຮົາ ພາສາຊາວບ້ານວ່າຕໍ່ອາຍຸ ຕໍ່ບຸນໃຫ້ຕົນເອງ ກໍມີແຕ່ອັນນັ້ນ ເຮັດບຸນເຮັດກຸສົນ. ບຸນກຸສົນໃນທາງພຸດທະສາສະໜາ ເຮົາກໍພໍຈະຮູ້ຢູ່ວ່າ ໜຶ່ງ ພາກັນເຮັດທານ ເຮັດທານ ທານໃຫ້ແກ່ພະສົງ ທານໃຫ້ແກ່ພໍ່ແມ່. ພໍ່ແມ່ຍັງມີຊີວິດຢູ່ ມີອາຫານແຊບໆ ກໍເອົາໄປສູ່ກັນກິນໃນເຮືອນໃນຊານ. ອາຫານທີ່ມັນແຊບເດ້ ບໍ່ແມ່ນນັ້ນເດ້ ທີ່ມັນເປັນປະໂຫຍດຕໍ່ຮ່າງກາຍ ກິນແລ້ວເຮັດໃຫ້ສຸຂະພາບແຂງແຮງ ບໍ່ເປັນໂລຄາພະຍາດ. ອັນນີ້ລ້ຽງກັນແບບນີ້ໄດ້ບຸນ. ຖ້າສະຫຼອງກັນ ລ້ຽງກັນ ເອົາເຫຼົ້າເອົາເບຍ ເປີດເທັບດົນຕີຕຶ້ມໆ ຕຶ້ມໆ ຢູ່ນັ້ນ ບໍ່ເປັນບຸນ. ມີແຕ່ທຳລາຍໃຫ້ອາຍຸຂອງເຮົາເສື່ອມລົງໄວ. ນອກຈາກອາຍຸເຮົາເສື່ອມລົງໄວແລ້ວ ກໍເປັນການຕັດຮອນດວງຊະຕາ ຕັດຮອນອາຍຸຂອງເຮົາລົງ ເວົ້າງ່າຍໆຊະ ບໍ່ເປັນການເສີມມົງຄຸນໃຫ້ແກ່ຊີວິດ. ນີ້ ສິ້ນປີໃໝ່ມາ ຮູ້ຈັກເຮັດບຸນເຮັດທານ ສົງເຄາະໝູ່ຍາດ ສົງເຄາະພະສົງ ສ້າງບຸນໃຫ້ແກ່ຕົນເອງ. ອັນນີ້ເປັນເບື້ອງຕົ້ນຂອງການສ້າງມົງຄຸນຕໍ່ດວງໃຫ້ແກ່ຕົນເອງເດ້. ສູງຂຶ້ນມາກໍມີໂອກາດໄດ້ມາຈຳສິນພາວະນາ ນີ້ແບບທີ່ພວກເຮົາເຮັດ. ເຖິງບໍ່ໄດ້ມາວັດກໍເຮັດຢູ່ເຮືອນ ເຮັດຢູ່ເຮືອນ ຄ່ຳມາ ຄ່ຳມາອາບນ້ຳ ແຕ່ງໂຕດີໆ. ແຕ່ງໂຕດີໆນີ້ບໍ່ແມ່ນວ່າອັນນັ້ນເດ້ ບໍ່ແມ່ນປະແປ້ງ ຂຽນຄິ້ວ ລິບສະຕິກ ບໍ່ແມ່ນເດ້. ໝາຍເຖິງອາບນ້ຳແລ້ວກໍນຸ່ງເປັນລະບຽບຮຽບຮ້ອຍ ເຂົ້າໄປຫ້ອງພະ ຫ້ອງພະໃນຫ້ອງເຮົານະ ໄຫວ້ພະ ສວດມົນ ຈະເລີນພາວະນາ ນີ້ຊິເຮັດໃຫ້ອາຍຸເຮົາຍືນ ຖ້າແບບນີ້ ການງານກໍຊິຈະເລີນຮຸ່ງເຮືອງ. ອັນນີ້ກໍເປັນການເສີມດວງທີ່ແທ້ຈິງ ນີ້. ອັນທີ່ເຮົາໄປເສີມດວງຢູ່ໝ່ອງຫັ້ນໝ່ອງນີ້ ກໍດີຢູ່ ໄປວັດໄປວາ ໄປໃຫ້ພໍ່ແມ່ຄູບາອາຈານ ໃຫ້ພະສົງອົງຄະເຈົ້າ ບາງໝ່ອງກໍສູ່ລົດນ້ຳ ບາງໝ່ອງກໍໄປຫາເອົາເລກເອົາຍັນ ເອົາເຄື່ອງນັ້ນເຄື່ອງນີ້ ທີ່ພວກເຮົາໄປຫຼາຍໆໝ່ອງ ອັນນັ້ນກໍໄດ້ຢູ່ ແຕ່ຫາກຍັງບໍ່ຄັກປານໃດ ຍັງໜ້ອຍ ຍັງເປັນການເສີມດວງທີ່ຈາກ 100% ນະ ໄດ້ດອກ 5% 10% ບໍ່ສົມກັບເວລາ ບໍ່ສົມກັບຊັບສົມບັດທີ່ເຮົາເສຍໄປ. ໝາຍເວົ້າເປັນເຊີງທຸລະກິດ ເຊີງອັນນັ້ນ ເຂົາກໍລົງທຶນຫຼາຍ ແຕ່ວ່າໄດ້ຜົນໜ້ອຍ ຍັງບໍ່ກຸ້ມຄ່າ. ທີ່ກຸ້ມຄ່າທີ່ສຸດກໍຄືທີ່ວ່າ ຊິເຮັດໃຫ້ຊີວິດຂອງເຮົາອາຍຸໝັ້ນຂວັນຍືນ ຈະເລີນຮຸ່ງເຮືອງ ໃຫ້ມັນເໝືອນກັບວ່າປີໃໝ່ ມັນມີແຕ່ໃຫ້ທານ ຮັກສາສິນ ຈະເລີນພາວະນາ ນີ້ ໂດຍຄິດໄວ້ໃນຈິດໃນໃຈວ່າ ປີນີ້ອາຍຸເຮົາເສື່ອມໄປແລ້ວ ເຮົາເສື່ອມໄປ ຢ່າງທີ່ໄດ້ວ່າ ວະຍະທຳມາສັງຂາລາ ມັນເສື່ອມໄປ. ຄົນນ້ອຍ ຜູ້ໜຸ່ມຜູ້ນ້ອຍນີ້ຊິເບິ່ງບໍ່ເຫັນດອກ ເບິ່ງບໍ່ເຫັນ ບໍ່ເຫັນປານໃດ ແຕ່ເປັນລຸ້ນ 60 70 ປີ ຫຼືເບິ່ງກໍຄົນໂຊກໍໄດ້ ເຂົາເຈົ້າຊິເຫັນງ່າຍ ເຂົາເຈົ້າຊິເຫັນງ່າຍ ໂອ້ ປີນີ້ເຮົາແຮ່ງເຖົ້າຂຶ້ນກວ່າເກົ່າເດ້ນີ້ ເວົ້າແບບບ້ານເຮົາ ເຮົາເຖົ້າຂຶ້ນກວ່າເກົ່າເດ້ນີ້ ເຂົາເຈົ້າຊິເຫັນໂຕນີ້ ແລ້ວຊິຮີບສ້າງຄຸນງາມຄວາມດີໂຕນີ້ ສຳຄັນເດ້. ອັນມີສະໄໝໜຶ່ງ ພະເຈົ້າປະເສນທິໂກສົນນີ້ ເຂົ້າໄປເຝົ້າພະພຸດທະເຈົ້າ. ພະເຈົ້າປະເສນທິໂກສົນນີ້ເປັນຄົນຄ່ອນຂ້າງຈະຕິດອັນນັ້ນແດ່ຈັກໜ້ອຍ ຕິດຫຼິ້ນຕິດກິນແດ່ເພິ່ນ. ໃນພຸດທະປະຫວັດນີ້ເປັນຄົນຕຸ້ຍເດ້ເພິ່ນໄດ໋ ຕຸ້ຍທ້ອງໂສນ ພະເຈົ້າປະເສນທິໂກສົນ. ແຕ່ແມ່ນຄືຄູ່ມື້ນີ້ຢ້ານເປັນພວກກິນເບຍເກັ່ງຢູ່ບໍ່ຈັກ. ເຂົ້າໄປຫາພະພຸດທະເຈົ້າ ພະພຸດທະເຈົ້າເພິ່ນກໍເລີຍຢາກເຕືອນສະຕິ ເຕືອນສະຕິພະເຈົ້າປະເສນທິໂກສົນ ກໍເລີຍຖາມວ່າ ມະຫາບໍພິດ ຖ້າຫາກວ່າມີພູເຂົາຫີນ ນີ້ ທີ່ພວກເຮົາສູດ ບໍ່ຄ່ອຍໄດ້ສູດ ມັນບໍ່ມີເບິດ ພູເຂົາຫີນສູງ 16 ໂຍດ ພູເຂົາຫີນລ້ວນໆເດ້ ສູງ 16 ໂຍດ ກວ້າງ 16 ໂຍດ ກິ້ງມາທັງສີ່ທິດ ທິດເໜືອ ທິດໃຕ້ ທິດຕາເວັນອອກ ຕາເວັນຕົກ ກິ້ງຄລຶຄລຶຄລຶມາ ບົດທັບສັບພະສັດທັງຫຼາຍທັງປວງ ເຮົາຢູ່ໃນຫັ້ນຊະ ເຮົາຊິເຮັດແນວໃດວະ ນີ້ ຖາມພະຍາປະເສນທິໂກສົນ. ໂຍດໜຶ່ງນີ້ສູງເດ້ ບໍ່ແມ່ນໜ້ອຍເດ້ 16 ໂຍດເນາະ ເຮົາຄິດເບິ່ງນັ້ນແຫຼະ ໂຍດໜຶ່ງເທົ່າກັບ 16 ກິໂລ ຄວາມກວ້າງຄວາມຍາວ ໂຍດໜຶ່ງລະ 16 ກິໂລ. ອັນນີ້ໜ່ວຍວັດຂອງພາສາບາລີ. ກິ້ງບົດຢຽບທັບສັດທັງຫຼາຍນີ້ ມາທັງສີ່ທິດນີ້ ພະອົງຊິເຮັດແນວໃດ? ຖາມພະເຈົ້າປະເສນທິໂກສົນ. ພະເຈົ້າປະເສນທິໂກສົນກໍເລີຍ ໂອ້ຍ ເມື່ອມໍລະນະໄພມາຄຸກຄາມແບບນັ້ນ ຂ້ານ້ອຍກໍຊິຮີບສ້າງຄວາມດີແລ້ວ. ເວົ້າເປັນພາສາບ້ານເຮົານະ ຂ້ານ້ອຍຊິຮີບສ້າງຄວາມດີ ຮີບບຳເພັນຄວາມດີ ກ່ອນທີ່ພະຍາມັດຈຸລາດ ກ່ອນທີ່ພູເຂົາຫີນນັ້ນຈະບົດຈະທັບຂ້ານ້ອຍຕາຍ ວ່າຊັ້ນ. ພະພຸດທະເຈົ້າເພິ່ນກໍວ່າ ສາທຸ ເພິ່ນວ່າ ສາທຸ ດີແລ້ວ ແຕ່ເຮົາຕະຖາຄົດນີ້ ຖ້າຜູ້ໃດເຫັນໄພ ເພິ່ນເວົ້າເດ້ບາດນີ້ ຖ້າຜູ້ໃດເຫັນໄພໃນມັດຈຸລາດ ເຫັນໄພໃນຄວາມຕາຍທີ່ຈະມາໃນມໍ່ໆນີ້ ຄວນທີ່ຈະຄາຍເຫຍື່ອເສຍ. ເພິ່ນວ່າຄາຍເຫຍື່ອ ຄາຍເຫຍື່ອ ຄາຍເຫຍື່ອເສຍ ຄາຍເຫຍື່ອ ໂຕນີ້ໜັກກວ່າອັນນັ້ນເດ້ ໜັກກວ່າພະເຈົ້າປະເສນທິໂກສົນ. ພະເຈົ້າປະເສນທິໂກສົນນີ້ໃຫ້ອັນນັ້ນ ໃຫ້ສ້າງຄຸນງາມຄວາມດີ ສ້າງຄຸນງາມຄວາມດີ ສ້າງບຸນສ້າງກຸສົນໃສ່ຕົນເອງ. ແຕ່ພະພຸດທະເຈົ້າເພິ່ນວ່າໃຫ້ຮີບຄາຍເຫຍື່ອ ເຮັດຈິດຂອງຕົນໃຫ້ຜ່ອງໃສ ນີ້ ແລະ ອີ່ຫຍັງເປັນເຫຍື່ອບາດນີ້? ນີ້ ພະເຈົ້າປະເສນທິໂກສົນນີ້ກໍຄິດກໍຍັງດີຢູ່ແລ້ວນະ ດີສ່ຳໜຶ່ງ ນີ້ເໝືອນກັບພວກເຮົານັ້ນແຫຼະ ເຮັດດີສ່ຳໜຶ່ງແລ້ວ ແຕ່ວ່າຂອງພຸດທະເຈົ້າຍັງດີກວ່ານັ້ນອີກ. ອີ່ຫຍັງເປັນເຫຍື່ອ? ເຫຍື່ອໃນໝ່ອງນີ້ກໍໝາຍເຖິງກາມມະຄຸນ ນີ້ ກາມມະຄຸນ ກາມມະຄຸນຄືຫຍັງ? ຄືຮູບ ຮູບ ສຽງ ກິ່ນ ລົດ ສຳຜັດ. ອັນນີ້ເຫຍື່ອໂຕທີໜຶ່ງ. ເຫຍື່ອໂຕທີສອງຄືພົບ ພົບຊາດ ນີ້ ເຫຍື່ອໂຕທີສອງ. ຄາຍເຫຍື່ອຄືຮູບ ຄາຍແນວໃດ? ຄາຍກໍຄືບໍ່ຍຶດບໍ່ຖື ເໝືອນກັບເຮົາຄາຍກະດູກ ຄາຍກ້າງອອກຈາກປາກເຮົານັ້ນນະ. ໂອ້ຍ ມັນບໍ່ເປັນປະໂຫຍດແລ້ວນີ້ນະ ກິນມັນຊິຄາຄໍ ຄາຍມັນອອກນີ້ແໝ ຈັ່ງຊີ້. ນັ້ນຄືຄາຍ ຄາຍອອກ ຄາຍຮູບອອກ ຄາຍສຽງອອກ ບໍ່ຍຶດບໍ່ຖື ບໍ່ຍຶດໝັ້ນຖືໝັ້ນໃນຮູບ ສຽງ ກິ່ນ ລົດ ສຳຜັດ ລະອຸປາທານຈາກຕົວນີ້ອອກ ລະພົບລະຊາດຕົວນີ້ອອກ. ອັນນີ້ຈະເຮັດໃຫ້ເຮົານີ້ພົ້ນຈາກມັດຈຸລາດທີ່ແທ້ຈິງ. ນີ້ສຳຄັນໃດ໋ ສຳຄັນໃດ໋ ພະພຸດທະເຈົ້າເຮົາເພິ່ນເວົ້າໃນຕົວນີ້ ທີ່ກ່ຽວກັບການເວລາ ກ່ຽວກັບຄວາມຕາຍ ສຳຄັນເດ້. ຢ່າງທີ່ຄູບາອາຈານເຄີຍເວົ້າເຄີຍວ່າຫຼາຍເທື່ອ ພວກເຮົາເຮັດບຸນນີ້ ຖ້າຕາບໃດຍັງບໍ່ເບິດອາສະວະ ຍັງບໍ່ເບິດອາສະວະ ຍັງມີຊາດ ຍັງມີຊະລາມະລະນະ ຊິດີປານໃດກໍຕາມ ໄປເກີດເປັນອີ່ຫຍັງກໍຕາມ ສຸດທ້າຍເຮົາກໍຕ້ອງໄດ້ຕາຍ ເຮົາກໍຕ້ອງໄດ້ເຖົ້າ ຕ້ອງໄດ້ແກ່. ອັນນີ້ ເມື່ອປີໜຶ່ງຜ່ານໄປ ປີໜຶ່ງຜ່ານໄປ ຊີວິດກໍເຖົ້າແກ່ໄປ. ຂະໜາດພະພົມນີ້ນະ ພະພົມຢູ່ໃນພົມມະໂລກ ອາຍຸຈັກເທົ່າໃດອະສົງໄຂປີ ອະສົງໄຂນີ້ເຂົາຍັງວ່ານັບບໍ່ໄດ້ ແຕ່ວ່າຕົວເລກໃນທາງພຸດທະສາສະໜາເພິ່ນນັບໄດ້ເດ້. ຄຳວ່າອະສົງໄຂປີນີ້ ເພິ່ນຈະຕັ້ງເລກໜຶ່ງຂຶ້ນ ໜຶ່ງໂຕ ແລ້ວກໍຂຽນເລກສູນລົງໄປ ພໍດີ 120 ໂຕ. ວິທີການນັບເຂົາເຈົ້າ ຈັກຊິອ່ານແນວໃດລະ ແຕ່ວ່າເລກສູນ 120 ໂຕ ຂຽນຕໍ່ໆໆໆລົງໄປ ຈັກຊິອ່ານແນວໃດ. ນັ້ນລະເທົ່າກັບໜຶ່ງອະສົງໄຂປີ. ໜຶ່ງອະສົງໄຂ. ພະພົມຢູ່ໃນພົມມະໂລກ ຈັກເທົ່າໃດອະສົງໄຂປີ. ສຸດທ້າຍກໍຍັງຕ້ອງເຄື່ອນຈາກໝ່ອງນັ້ນ ຍັງຕ້ອງລົ້ມຫາຍຕາຍຈາກຕົວນັ້ນ. ນີ້ ຖ້າເຮົາຄິດແບບນີ້ແລ້ວ ເຮົາຈະອັນນັ້ນ ເຮົາຈະເປັນຜູ້ບໍ່ປະໝາດ ແລ້ວກໍບໍ່ໄດ້ຫຼົງເພີດເພີນກັບສິ່ງທີ່ວ່າປີໃໝ່ນີ້ນະ. ເພາະວ່າພຸດທະສາສະໜາຂອງເຮົານີ້ ເພິ່ນບໍ່ໄດ້ຕົວນີ້ ເພິ່ນບໍ່ໄດ້ໃຫ້ຄວາມສຳຄັນກັບຕົວນີ້ເກີນເຫດ. ປີໃໝ່ປີເກົ່າ ຈົນບອກວ່າ ສິ່ງທີ່ເປັນອະດີດ ລ່ວງມາແລ້ວ ຜ່ານມາແລ້ວ ບໍ່ໃຫ້ຄິດຮອດຄິດເຖິງ. ສິ່ງທີ່ເປັນອະນາຄົດ ບໍ່ໃຫ້ພະວາພະວົງ ບໍ່ໃຫ້ຄະນຶງຫາ ຢູ່ກັບປັດຈຸບັນ. ຢ່າງເຮົາວ່າສະຫຼອງຈັ່ງຊີ້ ສະຫຼອງປີໃໝ່ ສົ່ງທ້າຍປີເກົ່າຈັ່ງຊີ້. ຖ້າຄິດເຖິງຄຳສັ່ງສອນຂອງພຸດທະເຈົ້າ ຈະ ໂອ້ ແຕ່ລະປີຜ່ານໄປນີ້ ມັນເກີນແມ່ນຊີວິດເຮົາ ມັນໝໍ້ເຂົ້າເຫຼືອເກີນ. ນີ້ເຮົາຈະບໍ່ມົວເມົາປະໝາດທັນທີ ຈະບໍ່ມົວເມົາປະໝາດທັນທີ ຈະຮີບສ້າງຄຸນງາມຄວາມດີ. ນີ້ ເພິ່ນເປັນຫ່ວງຄືຫຍັງນີ້ ພະພຸດທະເຈົ້າຂອງເຮົາ ຂະໜາດໃກ້ຈະປະລິນິບພານແລ້ວ ໃກ້ຈະຕາຍນະ ເວົ້າເປັນພາສາເຂົ້າໃຈງ່າຍໆ ໃກ້ຊິຕາຍນີ້ກໍຍັງກຳກັບ ຍັງສອນ ຍັງແນະນຳສັ່ງສອນ ຢາກໃຫ້ເຮົານີ້ໄດ້ປະໂຫຍດສູງສຸດ. ປະໂຫຍດສູງສຸດກໍຄືປະໂຫຍດທີ່ຈະເຮັດໃຫ້ເຮົາພົ້ນຈາກຄວາມທຸກທັງຫຼາຍທັງປວງ. ຄວາມທຸກທັງຫຼາຍທັງປວງກໍຄືເບິດອາສະວະ ເປັນຜູ້ບັນລຸພະນິບພານ ສິ້ນອາສະວະກັນເບິດ. ອັນນີ້ຄືປະໂຫຍດສູງສຸດໃນທາງພຸດທະສາສະໜາ ຈຶ່ງໄດ້ກ່າວອອກມາວ່າ ຫັນທະທານິ ພິກຂະເວ ນີ້ ດູລາພິກຂຸທັງຫຼາຍ ຂະຍະທຳມາ ສັງຂາລາ ສັງຂານທັງຫຼາຍມີຄວາມເສື່ອມໄປເປັນທຳມະດາ. ອັບປະມາເທນະ ສຳປາເທຖະ ທ່ານທັງຫຼາຍຈົ່ງພາກັນເຮັດຄວາມບໍ່ປະໝາດ ໃຫ້ມັນເຖິງ ໃຫ້ມັນພ້ອມ ໃຫ້ມັນມີໃນຕົນ. ນີ້ເປັນຄຳສັ່ງຄຳສອນເທື່ອສຸດທ້າຍຂອງເຮົາ. ນີ້ ຖ້າເຮົາຄິດເຖິງໂຕນີ້ກໍຈະເຮັດໃຫ້ງານສະຫຼອງປີໃໝ່ມີຄຸນຄ່າທີ່ແທ້ຈິງໃນທາງພຸດທະສາສະໜາເດີ ມີຄຸນຄ່າທີ່ແທ້ຈິງໃນທາງພຸດທະສາສະໜາ ກໍຄືນີ້ແຫຼະ ນຳຫຼັກທຳຄຳສອນ ຢ່າງທີ່ໄດ້ເວົ້າ ຖ້າຢາກຕໍ່ດວງຊະຕາ ຕໍ່ດວງຊີວິດ ເສີມສິລິມົງຄົນໃຫ້ແກ່ຕົນເອງ ເຮັດແບບທີ່ວ່າຫັ້ນ ຮູ້ຈັກໃຫ້ທານ ໃຫ້ທານໃສ່ບາດຢາດນ້ຳ ແລ້ວກໍລ້ຽງເກືອພໍ່ແມ່ຍາດພີ່ນ້ອງ ໃນທາງທີ່ຖືກທີ່ຕ້ອງເດ້ ບໍ່ແມ່ນວ່າລ້ຽງກັນ ໂອ້ ກິນລ້ຽງ ກິນລ້ຽງ ເອົາເຫຼົ້າ ເອົາເບຍ ເອົາດົນຕີກັນ ຈັ່ງຊັ້ນມັນກໍບໍ່ຕໍ່ແລ້ວອາຍຸ ມັນກໍບໍ່ຕໍ່ແລ້ວອາຍຸ ເໝືອນກັບໄອ້ພວກຂຶ້ນເຮືອນໃໝ່ກໍດີເນາະ ອີ່ຫຍັງກໍດີ ທີ່ເພິ່ນເຮັດພາຂວັນນະ ຜູກແຂນ ຜູກແຂນ ເອີ້ນເອົາຂວັນມາ ເພິ່ນວ່າ ໃນພາຂວັນເພິ່ນ ຜູກແຂນເອີ້ນເອົາຂວັນມາ ບັດໄອ້ແນວສູດເພິ່ນນະ ມີແຕ່ເຫຼົ້າ ເຫຼົ້າ ເຂົາບໍ່ຄ່ອຍໃສ່ເນາະ ເຫຼົ້າ ອາດຕະມານະ ມີແຕ່ວ່າເຫຼົ້າ ມັນເປັນເບຍນະ ເບຍຕັ້ງຢູ່ໃນສີ່ແຈພາຂວັນ ນີ້ ຂວັນຊິໃດຊິມາ ຜູ້ໃດກິນເບຍລົງໄປແລ້ວ ບໍ່ມີທາງຂວັນຊິມາ ມີແຕ່ມັນຊິໄປ. ຂວັນນະ ຂວັນ ກຳລັງໃຈ ສະຕິ ສຳປະຊັນຍະ ບໍ່ມີທາງມັນຊິມາ ມີແຕ່ມັນຊິໄປ ກິນເບຍກິນຫຍັງລົງໄປ ນີ້ ຢາກໄດ້ຊີວິດ ຢາກມີອາຍຸຍືນ ບັດຂ້າໄກ່ມາໃສ່ພາຂວັນ ແລ້ວກໍພັດມາຈັບ ອັນນີ້ຖືວ່າບໍ່ເຂົ້າໃຈໃນຫຼັກການທາງພຸດທະສາສະໜາຈິງໆ ນີ້ ນັ້ນລະ ຈຶ່ງວ່າຖ້າເຮົາຢາກເສີມດວງ ເພາະວ່າຢາກເສີມດວງ ເຮົາຢາກເຮັດດວງຂອງເຮົາໃຫ້ດີຂຶ້ນ ຢາກເຮັດຊີວິດຂອງເຮົາໃຫ້ດີຂຶ້ນ ເຮົາເຮັດໄດ້ໃນທາງພຸດທະສາສະໜາ ເຮັດໂດຍການໃຫ້ທານ ໂດຍການຮັກສາສິນ ໂດຍການຈະເລີນພາວະນາ. ບາງຄົນວ່າຊີວິດບໍ່ສາມາດອັນນັ້ນ ຊີວິດນີ້ບໍ່ສາມາດເລືອກໄດ້ ບໍ່ສາມາດເລືອກເກີດໄດ້ ບໍ່ສາມາດກຳນົດໄດ້ ບໍ່ແມ່ນ. ຊີວິດເຮົາສາມາດເລືອກເກີດໄດ້ ສາມາດກຳນົດໄດ້ ເຮົາຢາກເຮັດອີ່ສັງ ເຮົາຢາກເປັນແນວໃດ ສ້າງເຫດສ້າງປັດໄຈມັນໃຫ້ມັນດີມັນພ້ອມ ກໍເປັນໄດ້. ນີ້ ກໍຈະເປັນແນວນີ້ ເຮົາຢາກເປັນໂຈນ ເຮົາກໍສ້າງເຫດໃຫ້ເປັນໂຈນ ເຮົາຢາກເປັນຄົນດີ ກໍສ້າງເຫດໃຫ້ເປັນຄົນດີ ຢາກເປັນໂຈນ ສ້າງເຫດໃຫ້ເປັນໂຈນແນວໃດ ກໍໄປລັກຂອງເຂົາ ໄປລັກເຂົາ ໄປໂກງເຂົາ ຄົນທັງຫຼາຍກໍຮູ້ທັນທີວ່າເຮົາເປັນໂຈນ. ເຮົາຢາກອາຍຸສັ້ນ ຢາກອາຍຸສັ້ນກໍແບກປືນໄປຫາໄລ່ຍິງເຂົາ ຈັກໜ້ອຍເຂົາກໍສວນຄືນ ສັ້ນ ເຫັນບໍ່? ຢາກອາຍຸຍືນເຮັດແນວໃດ? ຢາກອາຍຸຍືນກໍໃຫ້ຊີວິດ ຮູ້ຈັກໃຫ້ອະໄພ ຮູ້ຈັກປ່ອຍສັດສາວາສິ່ງ ຮູ້ຈັກຈະເລີນເມດຕາພາວະນາ ເຮັດຮ່າງກາຍຂອງຕົນບໍ່ໃຫ້ມີໂລຄາພະຍາດ ຮູ້ຈັກການກິນ ການບໍລິໂພກອາຫານທີ່ມັນຖືກມັນຕ້ອງ ລະເຄື່ອງມຶນເມົາທັງຫຼາຍ ບໍ່ວ່າຈະເປັນເຫຼົ້າ ເປັນຢາສູບ ຢາອີ ຢາຫຍັງກໍຕາມ ອັນນີ້ກໍຈະເຮັດໃຫ້ອາຍຸເຮົາຍືນຍາວ. ນີ້ ອັນເປັນຂັ້ນເປັນຕອນຂອງມັນ. ນີ້ ນັ້ນລະ ຈັ່ງວ່າຊີວິດເຮົາເລືອກໄດ້ ກຳນົດໄດ້ ຢາກມີຂວັນ ມີກຳລັງໃຈ ມີສິລິມົງກຸນ ຢາກຕໍ່ເຕີມດວງຂອງຕົວເອງ ເຮົາກໍເຮັດໄດ້ດ້ວຍມືຂອງເຮົານັ້ນແຫຼະ ເຮັດຕາມຫຼັກທຳຄຳສອນ. ນີ້ ການສະຫຼອງປີໃໝ່ທີ່ພວກເຮົາຫວັງກັນ ກໍຈະເປັນປະໂຫຍດ ຈະເປັນປະໂຫຍດນີ້ເດີ. ອັນນີ້ລະທີ່ເວົ້າມາມື້ນີ້ ທັງໝົດກໍເພື່ອໃຫ້ພວກເຮົານີ້ໄດ້ເອົາໄປບອກລູກບອກຫຼານນຳແດ່ ວ່າງ່າຍໆຊະ ບໍ່ຢາກໃຫ້ລູກຫຼານເຮົາມົວເມົາເກີນໄປ. ເສຍດາຍຢ່າງດຽວກໍຄືມີແຕ່ອັນນັ້ນ ມີແຕ່ພວກແມ່ຕູ້ແມ່ຍ່າເຮົາບໍ່ຫຼາຍ ມາກໍບອກ ກໍຊິບອກບໍ່ໄດ້ຫຼາຍປານໃດດອກເນາະ ລູກຫຼານກໍມີສ່ວນໜ້ອຍ ແລ້ວກໍຊິເຮັດນຳ ສ່ວນຫຼາຍກໍພາກັນໄປທ່ຽວໄປຫຼິ້ນນີ້. ເອົາລະເນາະ ທ້າຍທີ່ສຸດນີ້ ອາດຕະມາພາບກ່າວສິ່ງລະອັນພັນລະໜ້ອຍ ກໍສົມຄວນແກ່ເວລາ. ທ້າຍທີ່ສຸດນີ້ກໍຂໍອ້າງເອົາຄຸນພະສີລັດຕະນະໄຕ ຄຸນສິນຄຸນທຳ ຄຸນງາມຄວາມດີທັງຫຼາຍທີ່ເຮົາໄດ້ສະສົມບຳເພັນພຽນມາ ຂໍຈົ່ງເປັນເດຊະເປັນຕະບະ ມາປົກປັກຮັກສາຄຸ້ມຄອງພວກເຮົາທັງໝົດ ໃຫ້ຊີວິດມີຄວາມຕະຫຼອດປອດໄພ ໃນເທດສະການສິ້ນປີເກົ່າ ເພື່ອຈະຂຶ້ນປີໃໝ່. ຂໍຄວາມສຸກຄວາມຈະເລີນຈົ່ງປາກົດແກ່ພວກເຮົາເບິດທຸກຜູ້ທຸກຄົນດ້ວຍເທີ້ນ. ເອົາ ສາທຸ. ເອົາ ພາກັນນັ່ງສະມາທິເນາະ ເວລາເຮົາມີເວລາເຕັມທີ່.